ເບິດນີ້ ແບ່ງກັນສອງຄົນ. ໂອ້ ຍ່າງຕາກຕາມທາງນີ້ລະ ມັນບໍ່ມີບ່ອນຕາກເດ້. ເຮົາກຳລັງເອົາໄປຂາຍ. ແຕ່ກ່ອນແຕ່ເສິກແຕ່ເສືອໄປຢູ່ທາງໃດພໍ່ເຖົ້າ? ກິນງະ ກິນງະເນາະ ເຮັດດອງເຮັດງານ. ໂອ້ ງານບຸນໃຫຍ່ກໍຄືງານກິນງະ. ເກັ່ງເນາະອີນາງເນາະ ມາແຕ່ໂຮງຮຽນລະຖາກຢາງໂບງບໍ່? ຮຽນຫ້ອງຮຽນໃດລະ? ຫ້ອງ ປ.ໃດລະ? ປ.4 ບໍ່? ໂອ້ ເກັ່ງແທ້ພີ່ນ້ອງເອີຍ ຮຽນຫ້ອງ ປ.4 ແລ້ວພີ່ນ້ອງເນາະ. ນີ້ມາຖາກຢາງໂບງ ພໍໄດ້ໄປຊື້ຂະໜົມແມ່ນໄປໂຮງຮຽນແມ່ນບໍ່ນະ? ພໍໄດ້ຊື້ບິກຊື້ສໍເນາະ. ພີ່ນ້ອງ ອັນນີ້ເຂົາເຈົ້າ ບ່ອນນີ້ ແຖວນີ້ນີ້ເຂົາເຈົ້າມີຫ້ວຍບໍ່? ມີຫ້ວຍອາບນ້ຳບໍ່? ບໍ່ມີ ມີແຕ່ອາບນ້ຳບາດານບໍ່? ເຂົາເຈົ້າໄປອາບນ້ຳຢູ່ໃສແຖວນີ້? ຮະ? ທາງໃດ? ໄປເຢັດເດີທາງໃດ? ຕະກີ້ ຄືຊິແມ່ນເດີກໍ ເດີຕູມ ເດີຕູມບໍ່? ນະ ຮະ? ໂອ້ ຕາກໃຫ້ມັນແຫ້ງ. ເອົາ ໂອເຄພີ່ນ້ອງ ນີ້ກຳລັງພາກັນເອົາໄປຂາຍນີ້ພີ່ນ້ອງເນາະ. ໂອ້ ເສດຖະກິດບ້ານເພິ່ນດີດີເນາະ. ໂອ້ ມາໄປແຕ່ເຊົ້າເທົ່າຄ່ຳເນາະ ມາກຳລັງເອົາໄປຂາຍ. ໂອ້ຍ ຄັກໂສນເນາະ ນີ້ພີ່ນ້ອງ ເຂົາເຈົ້າຮູ້ເນາະ ຄວາມດຸຄວາມໝັ່ນ ຮູ້ເຮັດເຮືອນເຮັດຊານພຸ້ນ ຫຼັງງາມໆເລີຍນີ້ເນາະ. ເຂົາເຈົ້າເອົາໄມ້ຫຍັງເດ້ເຮັດນີ້ ຄືມາງາມແທ້. ຄັນເຮົາທາສີສະແລັກໃສ່ນີ້ແຮງງາມເລີຍ. ໂອ້ ໄມ້ຫຍັງນີ້ຄືງາມແທ້ ເຫຼືອງອ່ອງຕ່ອງເລີຍ. ບໍ່ ໄມ້ຫຍັງຄືງາມແທ້? ໄມ້ບາກບໍ່? ໄມ້ຝານີ້ໄດ໋. ງາມຄັກອີ່ຫຼີເນາະ ຜູ້ພີ່ນ້ອງ. ປາໂຕ ເຂົາເອີ້ນເຮືອນໂມເດີນພີ່ນ້ອງເນາະ ໂມເດີນນີ້. ໂມເດີນງາມແຮງອີ່ຫຼີພີ່ນ້ອງເນາະ. ນີ້ ອັນນີ້ຄືຄວາມດຸໝັ່ນຂະຫຍັນພຽນເນາະ ຫຼາຍຟ້າຫຼາຍປີຈະໄດ້ເຮືອນຫຼັງບັກໃຫຍ່ໆ ພີ່ນ້ອງເອີຍເນາະ. ບໍ່ຈຳເປັນຕ້ອງກໍ່ຕ້ອງໂບກ ຄັນກໍ່ໂບກມັນກໍໄດ້ຫຼາຍຂັ້ນຫຼາຍຕອນເນາະ ໝົດເງິນໝົດຄຳ. ຕັດໄມ້ນີ້ມາແລ້ວກໍ ໂອ້ຍ ມາແອ້ມເອົາຈັ່ງຊີ້ແລ້ວກໍແລ້ວ ຂັ້ນຕອນດຽວເລີຍພີ່ນ້ອງເອີຍ ໃຊ້ແຕ່ໄມ້ລ້ວນໆ. ຫາຍາກເດ້ ຕໍ່ໜ້າໄປນີ້ບໍ່ມີແລ້ວເຮືອນໄມ້ຈັ່ງຊີ້ ມີແຕ່ເຮືອນໂບກ ເຮືອນປູນ ເຮືອນຫຍັງແຫຼະເນາະ. ຮ້ອນເນາະ ມານອນເຮືອນປູນເນາະ ແມ່ເຖົ້າເນາະ ເນາະພໍ່ເນາະ. ຄັກ ບ້ານເຈົ້ານີ້ຍັງຮັກສາແບບເອກະລັກດັ້ງເດີມຄືເກົ່າເລີຍເນາະ. ມານີ້ ຂ້ອຍເຂົ້າມານີ້ສ່ຳທະລຸມິຕິໜຶ່ງມາເລີຍເນາະ ຈາກໃນເມືອງນີ້ໜຶ່ງ ມີແຕ່ຕຶກ ມີແຕ່ສຽງລົດ ສຽງລາ ສຽງຕູ້ ສຽງເທັບ ມາຮອດນີ້ງຽບສະຫງົບ ມີພໍ່ເຖົ້າແມ່ເຖົ້ານັ່ງຜິງໄຟ ໜາວຜິງແດດ ສະແຫງດແຂງອຸຍ. ໜາວຜິງແດດ ສະແຫງດແຂງອຸຍ. ເນາະ ແມ່ນບໍ່? ແມ່ນເນາະ. ນີ້ພີ່ນ້ອງ ຄິດຮອດບັນຍາກາດຕອນຍັງນ້ອຍ ນັ່ງຜິງໄຟ ໝົກໃນໝາກຂາມ ໝົກເຜືອກ ໝົກມັນເນາະ ນັ່ງກິນກັບພໍ່ກັບແມ່ ພີ່ນ້ອງເອີຍ. ມາເຫັນບ້ານເຂົາເຈົ້ານີ້ ຮູ້ສຶກວ່າມີຄວາມສຸກຫຼາຍເນາະ ທີ່ໄດ້ເດີນທາງເຂົ້າມາບ້ານລະເບົາໂຄກເນາະ. ເປັນບ້ານເກົ່າແກ່ດັ້ງເດີມແມ່ນບໍ່? ເຈົ້າ ເຈົ້າ ເຈົ້າ. ໂອ້ ບ້ານແຕ່ກົກແຕ່ເຄົ້າ ແຕ່ເຫຼົ່າແຕ່ກໍເນາະ. ແມ່ນ. ແຕ່ປູ່ສັງກະສາ ຍ່າສັງກະສີ ພາມາຕັ້ງຮົກເລົ້າຖິ່ນຖານຢູ່ນີ້ເນາະ. ເຈົ້າ. ແຕ່ເກົ່າແຕ່ກ່ອນນີ້ມີຈັກຫຼັງຄາ? ຫົກຫຼັງຄາ. ໂອ້ ແຕ່ກ່ອນເລີຍ. ມີຫົກຫຼັງຄາ. ຫົກຫຼັງຄາ. ໂດຍ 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 ແລ້ວຍ້າຍມາຢູ່ນີ້ ແລ້ວເຖິງປັດຈຸບັນນີ້ໄດ້ມີຫຼາຍບໍ່? ຫຼາຍແລ້ວ. ແຕ່ກ່ອນແຕ່ເສິກແຕ່ເສືອໄປຢູ່ທາງໃດພໍ່ເຖົ້າ? ຢູ່ນີ້ແລ້ວ ຢູ່ເຂດປ່າເຂດດົງນັ້ນແຫຼະ. ຍ້າຍມານີ້ ບ້ານເກົ່າ ບ່ອນປະຊາລາຜູ້ຮຽນແລ້ວ ບ້ານເກົ່າຍ້າຍໄປບ່ອນນີ້ ຢຸດຍົນກະທາງຢູ່ນີ້ເລີຍ. ທາງປະໃໝ່. ໂອ້ ແລ້ວຢູ່ນີ້ເລີຍເນາະ. ຢູ່ນີ້ເລີຍ. ນີ້ພີ່ນ້ອງ ບ່ອນນີ້ແລ້ວ ນັ່ງອອກຢູ່ບ້ານເກົ່າ. ປະມານຈັກປີແລ້ວຍ້າຍອອກມານີ້? ໂອ້ຍ ຢຸດຍົນເລີຍ ຢຸດຍົນ. ໂອ້ ສະແດງວ່າແຕ່ປົດປ່ອຍບໍ່? ປົດປ່ອຍກໍທາງໝົດເລີຍ. ໂອ້ ແລ້ວອອກມາພີ້ຢູ່ພີ້ໝົດເລີຍເນາະ. ຢູ່ນີ້ ນີ້ພີ່ນ້ອງ ຄວາມເກົ່າຄວາມແກ່ກະໜ້າຈະປະມານ ຖ້າຢຸດຍົນຍິງ ຫຼືວ່າປົດປ່ອຍມາ ກະໜ້າຈະປະມານ 50 ກວ່າປີພີ່ນ້ອງເນາະ. ປະມານ 50 ກວ່າປີ. ນີ້ສັງເກດຈາກຕົ້ນໄມ້ທີ່ເພິ່ນປູກ ກໍຄືຕົ້ນພ້າວນີ້ພີ່ນ້ອງ ກະຕົ້ນສູງໃຫຍ່ໝົດແລ້ວພີ່ນ້ອງເນາະ ໃນເຂດນີ້. ກໍຖືວ່າ 50 ປີຜ່ານມານີ້ ກໍຖືວ່າຊາວບ້ານໃນເຂດນີ້ກໍຖືວ່າໄດ້ມີຫົວຄິດປະດິດສ້າງເນາະ. ສິ່ງສຳຄັນກໍຄືຄວາມດຸຄວາມໝັ່ນນັ້ນແຫຼະເນາະ ທີ່ເຮັດໃຫ້ຊາວບ້ານໃນເຂດນີ້ກິນອີ່ມນຸ່ງອຸ່ນເນາະ ແລ້ວກໍມີອາຊີບໃນແຕ່ລະລະດູການ. ຄືຍາມນີ້ກໍເຮັດມັນເນາະ ເຈົ້າ ປູກມັນ ກົ້ນມັນ ແມ່ນ ກົ້ນແລ້ວກໍປູກຄືນ ແລ້ວກໍຕັດຢາງໂບງທີ່ເຮົາປູກປະໄວ້ນັ້ນເນາະ ຫຼາຍຟ້າຫຼາຍປີເນາະ. ຫຼາຍປີແລ້ວ. ແລ້ວກໍໄດ້ມາແບ່ງ ຄວາມໝາຍຄືໃຜມີຫຼາຍສວນກໍ ປີນີ້ຕັດຊ່ຳນີ້ເນາະ. ແມ່ນ. ແລ້ວປີໜ້າຕັດອີກ. ຕັດອີກ. ກະໄມ້ກະເຮັດຟືນ ເປືອກກະຂາຍ. ນີ້ພີ່ນ້ອງເນາະ ຄັກພີ່ນ້ອງເອີຍ ບ້ານເພິ່ນນີ້ພຸ້ນ ຈັກທັນສະໄໝບໍ່ທັນສະໄໝ ຜູ້ມີຮອດອ່າງນ້ຳພຸ້ນເດ້ພີ່ນ້ອງເອີຍ. ຄັກເນາະ. ເຂົາເອີ້ນວ່າສາມັກຄີໝົດບ້ານອັນນີ້ເນາະ ສາມັກຄີໝົດບ້ານແຮງອີ່ຫຼີພີ່ນ້ອງນີ້. ເລາະເລີຍນີ້ ຊິເລາະເລີຍໝົດບ້ານນີ້. ທັງໝົດນີ້ມີຈັກຫຼັງຄາລະ ໝົດບ້ານນີ້? 100 ປາຍບໍ່? ໂອ້ ຮອດບໍ່ 150 ນີ້? 120. ໂອ້ 120 ຫຼັງຄາ ຖືວ່າບໍ່ທຳມະດາເດ້. ບາງບ້ານນີ້ມີແຕ່ບໍ່ຮອດ 20 ຫຼັງຄາກໍມີ ກໍຕັ້ງເປັນບ້ານໄດ້. ໂຕນີ້ ໂຫ ຄັນໄປຕັ້ງເປັນບ້ານນີ້ຫຼາຍໆບ້ານເຕີບເດ້ພີ່ນ້ອງເອີຍ. ໂອ້ ໃຫຍ່ກວ້າງຄັກອີ່ຫຼີ. ຍາມບຸນຍາມສິນກິນທານຄືຊິມ່ວນເນາະແຖວນີ້ເນາະ. ມ່ວນແຫຼະ. ບໍ່? ມ່ວນ. ຍາມ ບຸນລະເອີ້ນບຸນຫຍັງແຖວນີ້? ບຸນກິນງະ ກິນງະເນາະ. ເຮັດດອງເຮັດງານ. ໂອ້ ງານບຸນໃຫຍ່ກໍຄືງານກິນງະ. ຫຼືວ່າພາສາລາວເອີ້ນວ່າງານກິນເຂົ້າໃໝ່. ກິນເຂົ້າໃໝ່. ງານກິນງະເນາະ ຫຼືວ່າງານດອງ. ແມ່ນ ງານດອງ. ງານລະປືບມີບໍ່ແຖວນີ້? ບໍ່ມີ. ບໍ່ມີເນາະ ບໍ່ເຮັດລະປືບເນາະ. ບໍ່ໄດ້ເຮັດ. ຫຼືວ່າຄົນເສຍຊີວິດຖືວ່າແລ້ວເລີຍ. ແລ້ວເລີຍ. ໂອ້ ບໍ່ໄດ້ເຮັດບຸນແຈກ ບໍ່ໄດ້ເຮັດລະປືບ ບໍ່ເຮັດຫຍັງເລີຍເນາະ. ກາຍເຮົາກໍເຮັດ. ໂອ້ ມີແຕ່ບ້ານນີ້ບໍ່ເຮັດແລ້ວ. ບໍ່ໄດ້ເຮັດບ້ານເຮົາ. ບໍ່ເຮັດແຕ່ໃດມາບໍ່ ຫຼືວ່າຫາກໍມາລົບລ້າງ? ແຕ່ໃດມາ. ໂອ້ ແຕ່ໃດມາ ເຊັ່ນພໍ່ເຊັ່ນແມ່ ເຊັ່ນພໍ່ເຊັ່ນແມ່ພາເຮັດມາແນວນີ້. ແຕ່ເຮົານີ້ເປັນຊົນເຜົ່າແມ່ນບໍ່? ແມ່ນ. ເຜົ່າຫຍັງທາງເຮົານີ້ ທາງນີ້? ເຜົ່າເຮົາກໍຈັກເຜົ່າຫຍັງຄືອື່ນ. ມັງກອງບໍ່? ໂອ້ ທາງນັ້ນຕາໂອ້ຍ ມັງກອງເນາະ. ອັນນີ້ກໍມັງກອງຄືກັນເນາະ. ແມ່ນ. ນີ້ພີ່ນ້ອງ ສຽງປາກພາສາຄຳເວົ້າກໍຖືວ່າມັງກອງ ແຕ່ວ່າເດັກນ້ອຍໃນຊົນນະບົດໃນເຂດນີ້ຄືຊິຮູ້ພາສາລາວຫຼາຍເນາະ. ຫຼາຍ ຫຼາຍເນາະ. ຖືວ່າໄດ້ຮຽນຮູ້ເນາະ ມີໂຮງຮຽນ ມີຫຍັງຕ່າງໆ ເຂົາເຈົ້າກໍໄດ້ເຂົ້າຮຽນ ສຶກສາຮຽນຮູ້ ກໍຖືວ່າເປັນພາສາລາວກໍຫຼາຍ. ຫຼາຍແລ້ວເນາະ. ໂອ້ ພາສາລາວ. ເປັນພາສາລາວນີ້ກໍຫຼາຍພີ່ນ້ອງເນາະ. ອັນນີ້ຄືຊົນເຜົ່າມັງກອງເນາະພີ່ນ້ອງເນາະ ບ້ານລະເບົາໂຄກ ພີ່ນ້ອງເນາະ. ເປັນໝູ່ບ້ານດັ້ງເດີມບູຮານເລີຍເນາະ ຮັກສາເອກະລັກດັ້ງເດີມໄວ້ພີ່ນ້ອງເນາະ. ແມ່ນ. ສິ່ງສຳຄັນຄວາມດຸຄວາມໝັ່ນໝົດເທົ່ານັ້ນເລີຍບ້ານນີ້. ຖືວ່າຄັກ ມາເທື່ອໃດປະທັບໃຈເທື່ອນັ້ນພີ່ນ້ອງ. ອ້າວ ຂອບໃຈຫຼາຍໆເດີພໍ່ເຖົ້າເດີ. ບັນຊວນ ສະບາຍດີ. ອ້າວ ໄປຕໍ່ອີກພີ່ນ້ອງ. ໂອ້ຍ ຄັກເນາະ. ນີ້ ພຸ້ນ ບ້ານນີ້ກວ້າງໆ 120 ຫຼັງຄາພີ່ນ້ອງເອີຍ ເລາະຮອດບໍ່ຢາກທົ່ວ. ນີ້ ພຸ້ນ ພໍ່ເຖົ້າເພິ່ນກຳລັງຜິງໄຟຢູ່ເນາະ ພໍ່ເຖົ້າເນາະ. ນັ່ງຜິງໄຟເນາະ. ເຈົ້າ. ໂອ້ ຫາກຳລັງດັງໄຟພີ່ນ້ອງ. ດັງໄຟ. ເອົາໄມ້ຢາງໂບງນີ້ແຫຼະ ພາກັນຖາກ ແລ້ວກໍເອົາມາດັງຟືນດັງໄຟພີ່ນ້ອງ. ໂອ້ ອັນນີ້ເປັນທາງໄປບ້ານຄົນນີ້ບໍ່ນີ້? ບ້ານນາ ບໍ່ນ້ຳ. ໂອ້ ບໍ່ນ້ຳໄປນີ້ບໍ່? ໂອ້ ນີ້ພີ່ນ້ອງ ບ້ານບໍ່ນ້ຳ ເຄີຍໄປເທື່ອໜຶ່ງ ບ້ານບໍ່ນ້ຳນີ້ເນາະ. ເສັ້ນທາງ ໂອ້ ຍາກຫຼາຍ ເສັ້ນທາງໄປບໍ່ນ້ຳນີ້ພີ່ນ້ອງ. ລຽບຮ້ອຍແລ້ວບໍ່? ທະລຸເລີຍ. ໂອ້ ພີ່ນ້ອງ ເອົາ ສະບາຍແລ້ວພີ່ນ້ອງເອີຍ ເສັ້ນທາງສະບາຍແລ້ວ. ໄຟຟ້າເຂົ້າຮອດແລ້ວບໍ່? ຮອດແລ້ວເນາະ. ໂອເຄເນາະພີ່ນ້ອງເນາະ ເອົາ ອັບເດດລ່າສຸດເລີຍ ທາງໄປບ້ານບໍ່ນ້ຳພີ່ນ້ອງເນາະ ເສັ້ນທາງສະດວກສະບາຍ ສາມາດໄປໄດ້ ມີໄຟຟ້າເຂົ້າລຽບຮ້ອຍເນາະ. ແຕ່ວ່າສັນຍານນີ້ເຮົາບໍ່ແນ່ໃຈວ່າມີບໍ່ສັນຍານນີ້. ສັນຍານກໍໜ້າຈະມີເນາະ ສັນຍານໂທລະສັບພີ່ນ້ອງ. ຈ້າ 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 ຈ້າ. ນີ້ພີ່ນ້ອງ ນີ້ຄືຂັ້ນຕອນໃນການຕາກຢາງໂບງ. ອັນນີ້ຄືເທດສະການຢາງໂບງລະເນາະ. ເບິ່ງຈາກເຂົາເຈົ້າເຮັດນີ້ ເທດສະການຢາງໂບງ. ໂອ້ ຄັກເນາະ. ຕາກປະມານຈັກມື້ນີ້ຈັ່ງກູ້ໄດ້ນີ້? 3 ມື້. 3 ມື້ເນາະ. ໂອ້ 3 ມື້ລະກູ້ໄດ້. ຫຼັງຈາກກູ້ແລ້ວກໍເອົາເຂົ້າເປົາ. ມັນບໍ່ປຽກອີກບໍ່ ເຮົາເອົາເຂົ້າເປົາແລ້ວ? ບໍ່ປຽກ. ບໍ່ປຽກເນາະ. ໂລເທົ່າໃດແລ້ວດຽວນີ້ ຢາງໂບງນີ້ ຢາງແຫ້ງນີ້? 8000. ໂອ້ 8000 ກີບພີ່ນ້ອງເນາະ ໂລ 8000. ເຂົາເຈົ້າມາເອົາຮອດພີ້ເລີຍບໍ່? ໂອ້ ມີລົດມາເອົາຮອດພີ້ເລີຍເນາະ. ຢາງໂບງກິໂລໜຶ່ງ 8000 ກີບ. ຮູ້ບໍ່ເຂົາເຈົ້າເອົາໄປເຮັດຫຍັງຢາງໂບງນີ້? ເຮັດຕີນລົດ. ເຮັດຕີນລົດບໍ່? ໂອ້ ເຮັດເກີບ ເຮັດຢາງຕີນລົດເນາະ. ໂອ້ ເຮັດຫຼາຍຢ່າງ. ບາງຄົນກໍເຂົາເຈົ້າວ່າເອົາໄປເຮັດທູບຫອມ ເອົາໄປເຮັດຢາຈຸດກັນຍຸງເນາະ ອີ່ຫຍັງຫຼາຍໆຢ່າງ ຫຼືວ່ານ້ຳຫອມກໍໄດ້ເພິ່ນວ່າ. ນີ້ ຜະລິດຕະພັນ ແຕ່ກ່ອນຍັງບໍ່ມີຢາງພາລາ ມີຫຍັງຕ່າງໆເນາະ ເຂົາເຈົ້າກໍຈະປູກຢາງໂບງນີ້ກ່ອນ. ຢາງໂບງນີ້ມາກ່ອນຢາງພາລາພີ່ນ້ອງ. ມາເຖິງປັດຈຸບັນນີ້ກໍຖືວ່າຢາງພາລາກໍມີ ຢາງໂບງກໍມີເນາະ ສາມາດຜະລິດໄດ້ເປັນ ໄດ້ຫຼາຍຢ່າງເນາະ. ນີ້ ອັນນີ້ກຳລັງຊິເກືອໝູ ເຈມາລີກ. ວິຖີຊີວິດເພິ່ນພີ່ນ້ອງ ມາແຕ່ໄຮ່ແຕ່ນາ ແຕ່ຮົ້ວແຕ່ສວນ ເຮັດວຽກເຮັດງານມາ ແລ້ວກະເກືອໝູເນາະ ເກືອສັດລ້ຽງຢູ່ໃນເຮືອນຢູ່ໃນຊານ ນີ້ ຕາມເດີ່ນບ້ານພຸ້ນບ້ານນີ້ລະເນາະ. ໂອ້ ເຂົ້າມາທາງໃນນີ້ກໍຈະມີຮ້ານຄ້າພີ່ນ້ອງເນາະ ເພິ່ນຂາຍຄົບໝົດເລີຍເນາະ. ຂາຍກໍສ່ວນຫຼາຍຊິ ເພິ່ນກໍຊິຂາຍສາກເຂົ້າເບືອ ຢ້ານເຮືອນລົບພຸ້ນລະບໍ່ຈັກເນາະພີ່ນ້ອງເນາະ. ມີຂະໜົມນົມເນີຍ ໂອ້ ມີໝາກກະໂຕ້ອີກ. ເອົາງ່າຍຊະ ເຄື່ອງ ໃຊ້ຈ່າຍ ຫຼືວ່າເຄື່ອງໃຊ້ສອຍໃນຊີວິດປະຈຳວັນ ເພິ່ນຈະເອົາມາຂາຍ ໝົດ. ໄສ້ງອນກໍມີເນາະ. ຮະ ໄສ້ງອນກໍມີບໍ່? ໂອ້ ຮອດພີ້ພຸ້ນບໍ່? ໂອ້ ລູກພີ້ເພິ່ນຮູ້ດີເນາະ. ນີ້ພີ່ນ້ອງ ອັນນີ້ຄືປ້ຳນ້ຳມັນໂບລານນີ້ໄດ໋ເນາະ ປ້ຳນ້ຳມັນໂບລານ. ນີ້ຍັງມີຢູ່ບໍ່ນ້ຳມັນນີ້? ໜ້າຈະມີຢູ່ຕິ ຫຼືວ່າຂາດຕະຫຼາດແລ້ວບໍ່? ອ້າວ ເບິດ ເບິດບໍ່? ເບິດ. ອ້າວ ເມືອຈັ່ງໃດລະບາດນີ້? ນີ້ພີ່ນ້ອງ ສະບາຍ. ເປັນຈັ່ງໃດລູກພີ່ ປະທັບໃຈບໍ່ມາບ້ານນີ້? ບ້ານຄັກ ບ້ານແບບເປັນໂບລານໂບລານນະ. ບ້ານໂບລານເນາະ. ໂບລານຍ້ອນຍຸກ. ບ້ານໂບລານດັ້ງເດີມ. ບ້ານຍ້ອນຍຸກ ບໍ່ໄດ້ເຫັນຈັ່ງຊີ້ດອກ ບ້ານເຮົາບໍ່ໄດ້ເຫັນດອກ ປະເທດໄທບໍ່ໄດ້ມີດອກຈັ່ງຊີ້ນະ. ບໍ່ຄ່ອຍມີເນາະ. ບໍ່ມີເລີຍອະ. ນີ້ມັນທັນສະໄໝໝົດລະ. ມັນທັນສະໄໝ ໄປກ້າວກະໂດດຂັ້ນໄປແລ້ວ. ກ້າວກະໂດດຂັ້ນໄປແລ້ວ ບໍ່ມີດອກທາງຊີ້ ຍ້ອນຍຸກໄປ. ແຕ່ອັນນີ້ແບບມາ ພາມາເບິ່ງແບບຍ້ອນຍຸກ 30 ປີ. ຍ່າງເລາະບ້ານທົ່ວ ໃກ້ຊິທົ່ວຮອດບ້ານແລ້ວ ຍັງບໍ່ໄດ້ເຫັນອັນຜູ້ສາວເລີຍ. ເຂົາໄປຢູ່ໃສເພິ່ນ? ເຂົາໄປຢູ່ໃສເນາະ? ມີແຕ່ເດັກນ້ອຍ. ຍັງບໍ່ມາ ສົງໄສຍັງບໍ່ມາ. ໄປເລາະຖາມເຂົາເຈົ້ານີ້ແຫຼະ ເລາະແຖວນີ້ແຫຼະ. ໂອ້ ບ້ານມັກໃຫຍ່ມັກໂຕ ແນມຫາຜູ້ສາວບໍ່ເຫັນເລີຍ. ໂອ້ ໜາວແລ້ວເນາະ ຜິງໄຟແລ້ວເນາະ ຍາມແລງໆມາເນາະ. ສະບາຍດີບັນຊວນ. ບັນຊວນ. ໂອ້ ບໍ່ໄດ້ບັນແລ້ວ ບໍ່ມີເງິນ. ໂອ້ຍ ຄັນມີເງິນໃນບັນຢູ່. ບໍ່ ແນວນັ້ນບໍ່? ໂອ້ຍ ບໍ່ມີເງິນແລ້ວ ບໍ່ມີບັນແລ້ວ ບໍ່ມີເງິນ. ຄັນບໍ່ມີເງິນແລ້ວບໍ່ບັນຊວນເພິ່ນວ່າເນາະ. ໂອ້ ຖືວ່າ ເອົາ ໃຫ້ລວຍສຸຂະພາບກໍພໍ ໃຫ້ຢູ່ດີມີແຮງເນາະ. ຕະຈາໂຣ. ມາຈັກເທື່ອແລ້ວ? ຮະ? ມາຈັກເທື່ອແລ້ວລະ? ສອງເທື່ອ. ສອງເທື່ອ. ແມ່ນ ມາສອງເທື່ອແລ້ວເນາະ. ບ້ານລະເບົາໂຄກນີ້ເນາະ ມາປີກາຍກໍມາ ປີກ່ອນກໍມາ. ລະເບົາໂຄກເມືອງນອງ. ແມ່ນ ເມືອງນອງ. ອໍ ເມືອງນອງເນາະ ໝ່ອງນີ້ເນາະ. ແມ່ນ ເປັນເມືອງນອງ. ຕໍ່ໄປອີກເປັນບ້ານປໍນ້ຳ ປໍນ້ຳກໍໄປແລ້ວ ປໍນ້ຳເຂົ້າໄປແລ້ວ. ນີ້ພີ່ນ້ອງ ເຂົາເຈົ້າຍັງໃຊ້ແບບວິຖີຊີວິດແບບດັ້ງເດີມຢູ່ນີ້ເນາະ ເອົາຢາງຕີລົດເກົ່າໆແກ່ໆນີ້ມາປູກຜັກ ມີສີ່ຊອງ. ບັນຊວນ ສະບາຍດີ. ສະບາຍດີ. ໂອ້ ຈື່ຂ້ອຍໄດ້ຢູ່ບໍ່? ຮະ? ຈື່ບໍ່? ຈື່ຂ້ອຍບໍ່? ຈື່ບໍ່? ຈື່ເນາະ. ເອີ ຈື່ ເອີຍ ໂອ້ ອາບນ້ຳຫ້ວຍເນາະ ຄັກເນາະ. ຕອນຂ້ອຍມາປີນັ້ນນ້ຳມັນແຫ້ງກວ່ານີ້ອີກ. ມາປີນີ້ນ້ຳຍັງຫຼາຍຢູ່ພີ່ນ້ອງເອີຍ. ເອີ ບໍ່ໄດ້ອາບນ້ຳໂຍກເນາະ ມາອາບນ້ຳຫ້ວຍເລີຍ. ປູນ ເອົາລຸ້ນນັ້ນຕັກອາກເລີຍເນາະ ຈວກຈວກເລີຍ. ເອີ ອາບຄູ່ມື້ຢູ່ນີ້ນະ ອາບຄູ່ມື້ຢູ່ບໍ່? ມື້ອື່ນຊິມາໃໝ່. ອາບທຸກມື້ແຫຼະ ຈັ່ງຊີ້ແຫຼະ. ໂອ້ ຄັກເນາະ ສະບາຍ ຕັກອາບນີ້ເລີຍ. ເອີ ເອົາເປັນນ້ຳທຳມະຊາດເນາະ ນ້ຳທຳມະຊາດໄຫຼມາຈາກປູນເລີຍ ນ້ຳໄຫຼນີ້ ພວກພີ່ນ້ອງ ຊີວິດການເປັນຢູ່ຂອງເພິ່ນໃນແຕ່ລະມື້ເນາະ. ພາກັນມາແຕ່ກົ້ນມັນບໍ່? ໂອ້. ຄວາມສະດວກສະບາຍພີ່ນ້ອງເນາະ ມີລະບົບນ້ຳລຽບຮ້ອຍນີ້ ເຂົາເຈົ້າຕໍ່ເຈາະລຽບຮ້ອຍນີ້ ຕໍ່ສາຍຟືນສາຍໄຟ ແລ້ວກໍກະຈາຍສູ່ແຕ່ລະຫຼັງຄາເຮືອນ. ອັນນີ້ຄືຄວາມສະດວກສະບາຍເນາະພີ່ນ້ອງເນາະ ສະດວກສະບາຍຫຼາຍໆເລີຍລະ. ເບິ່ງລູກພີ່ເພິ່ນຈັດເຂົ້າໜົມໃຫ້ເດັກໆ ພີ່ນ້ອງເນາະ. ມີຮ້ານຄ້າມີຫຍັງເນາະ. ໂອ້ ມາ ມາ ເອົາ ດຽວຈັບໃຫ້. ຂອບໃຈເດີ. ໂອເຄ ເອົາມາ. ໂອ້ ດຽວ ອອກມາເລີຍ. ດຽວໆ ໂອ້ ດຽວຈັ່ງຊີ້ເນາະບັດນີ້. ເອົາ ມັນພັນກັນແລ້ວ ບຸລຸມບຸລວຍແລ້ວ ມີອາຍະແລ້ວ. ໂອເຄ ມາ ໄດ້ແລ້ວເນາະ. ເອີ ໄດ້ແລ້ວ. ເອີ ເຈີແກ ມັນເຈີນູ ເອີ ອ້າວ ເອົາລູກນີ້ ໂອ້ຍ ເອົາ ເອົາ ຂອບໃຈເນາະ ຂອບໃຈ ຂອບໃຈ ນົບເອົາເບິ່ງ ເອົາໃຫ້ເບິດນີ້ ແບ່ງກັນສອງຄົນ ໄດ້ແລ້ວບໍ່ອັນນັ້ນນະ? ອ້າວ ນອນຕື່ນໃຫ້ເພິ່ນກິນ. ເອົາໄວ້ລຸ້ນ ໄວລຸ້ນໂສດແນ່ນີ້ ໄວລຸ້ນໂສດບໍ່? ອ້າວ ເອົາອີກລະ ແບ່ງປັນຮອຍຍິ້ມໃຫ້ນ້ອງໆ ໃນຊົນນະບົດ. ຮະ ກ່ອນກັບ ເອົາ ກ່ອນກັບ ເອົາແມ່ ສ້າງກິດຈະກຳດີໆໃຫ້ນ້ອງນ້ອຍເພິ່ນກ່ອນ. ເອົາເລີຍ ຂອບໃຈເບິ່ງ ນົບເບິ່ງ ຊິເບິດແລ້ວນີ້ ເລັວໆ ຊິເບິດແລ້ວນີ້ ເອົາຢູ່ບໍ່? ບໍ່ກິນຂະໜົມບໍ່? ນົບເອົາໃຫ້ເພິ່ນແດ່ ນົບເອົາຊິ ນົບແມ່ ນົບເບິ່ງດູ ກິນບໍ່ຂະໜົມນະ? ຈັ່ງຊັ້ນລະ. ອໍ ເບິດແລ້ວບໍ່? ໄປພີ່ນ້ອງ ເລາະຊົມບັນຍາກາດຕໍ່ເລີຍນີ້ເນາະພີ່. ອັນນີ້ຄືບັນຍາກາດໝູ່ບ້ານເພິ່ນໃນຊົນນະບົດພີ່ນ້ອງນີ້ ຖືວ່າເທດສະການຢາງໂບງພີ່ນ້ອງເນາະ. ທົ່ວບໍລິເວນຂອງໝູ່ບ້ານຂອງເພິ່ນນີ້ຈະມີເຕັມປ່ຽມໄປດ້ວຍຢາງໂບງພີ່ນ້ອງເນາະ. ຢາງໂບງເຕັມເລີຍພຸ້ນ. ລູກພີ່ເພິ່ນຍັງໄປຊອກລອກແຊກແລກໄປກ່ອນເຮົາແຫຼະພຸ້ນ. ເພິ່ນຊິໄປຫາຜູ້ສາວບໍ່ນະເນາະ. ໂອ້ ມີນ້ຳປະປາ ນ້ຳຫຍັງເລີຍເນາະພີ່ນ້ອງ. ໂອ້ຍ ດຸໝັ່ນຄັກອີ່ຫຼີພີ່ນ້ອງເອີຍ. ນີ້ ພຸ້ນ ນີ້ ໂຕພຸ້ນ ພີ່ນ້ອງເອີຍ ຟືນນີ້ຊ້ຳຊິເອົາເນາະ. ຟືນນີ້ຫຼາຍໂພດບໍ່? ໂອ້ ໃຫ້ຂ້ອຍແດ່ເດີ ຊັ້ນນະ ຈັກລົດສອງລົດ. ອີດເຫລອ? ໂອ້ຍ ໄວ້ໃຫ້ເຈົ້າດັງຊະ. ເບິ່ງເຈົ້າຖາກນີ້ ຄຸມເປັນຕາເມື່ອຍແທ້ນີ້. ເມື່ອຍ ເມື່ອຍແລ້ວເນາະ. ໂອ້ ນີ້ພີ່ນ້ອງ ເຮັດພຸ້ນ ລູກກະພຸ້ນ. ໂອ້ ຄັກອີ່ຫຼີ ຜູ້ເຮັດສູງໆເລີຍ ກຣາກໆລົງເນາະ. ກຣາກໆ ໂອ້ ຟືນນີ້ ປ້າ ດັງຈັກປີຈັ່ງຊິໝົດນີ້ ຟືນນີ້ ຫຼາຍອີ່ຫຼີເນາະ. ພີ່ນ້ອງ ຄວາມດຸຄວາມໝັ່ນນີ້ແຫຼະ ວິຖີຊີວິດເຂົາເຈົ້າ ມາແຕ່ໄຮ່ແຕ່ນາແຕ່ສວນ. ລູກຫຼານກໍມາແຕ່ຮຽນໜັງສື ແລ້ວກໍມາຖາກຢາງໂບງ ຊ່ວຍພໍ່ຊ່ວຍແມ່ເນາະ. ນີ້ເອົາມາຢາງໂບງ ແປ້ງນົວຈ້າ. ຈ້າແປ້ງນົວ. ອາໄສວ່າຖາກແລ້ວໄປຂາຍ ຂາຍແລ້ວກໍໄປຊື້ແປ້ງນົວ. ເກືອ ໝາກເຜັດ ແປ້ງນົວ ໄປຊັ້ນລະ. ເຈິງຕ້ຽວ ເຈິງຕ້ຽວ ເຈິງບອຍ. ຊື້ໝາກເຜັດ ຊື້ເກືອ ແປ້ງນົວ ປະມານນັ້ນພີ່ນ້ອງເນາະ. ເອົ້າ ຂອບໃຈເດີ ຂອບໃຈຫຼາຍໆເດີ. ຂອບໃຈ ຂອບໃຈ. ໂດຍ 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 ໂດຍ. ອ້າວ ພີ່ນ້ອງ ເລາະທ່ຽວຊົມບັນຍາກາດຕໍ່. ໂອ້ ເຈມາລີ ເຈມາລວຍ ເຈມເຕ້ຍ ເຈມເຕ້ຍ. ໂອ້ ເກືອເປັດພີ່ນ້ອງ ເຈມເຕ້ຍ ເຈມເຕ້ຍ. ໂອ້ ເມື່ອຍເປາະສຳພາດ ເປາະສຳພາດເອີຍ ນີ້ ໂອ້ຍ ໂອ້ຍ ໂດຍ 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 ນີ້ພີ່ນ້ອງ. ໂອ້ ມີໂຮງສີແລ້ວດຽວນີ້ ບໍ່ໄດ້ຕຳເຂົ້າແລ້ວ ບໍ່ໄດ້ ກສຣ ແລ້ວ ບໍ່ໄດ້ເອົາອຸມແລ້ວ. ຄັນໄຟດັບແລ້ວກຣໍເນາະ. ຄັນໄຟບໍ່ດັບແລ້ວ ບໍ່ໄດ້ອັນນັ້ນເນາະພີ່ນ້ອງເນາະ. ໂອ້ ເລີ່ມມາແລ້ວພີ່ນ້ອງ ປະຊາຊົນເລີ່ມມາແລ້ວນີ້ເນາະ ມາແຕ່ຂາຍມັນນີ້ເນາະ. ຄັບພີ່ນ້ອງ ອັນນີ້ໄປໃສຕໍ່ນີ້ ທາງນີ້? ຮະ? ທາງບ້ານປໍ ໄປປໍນອງນະບໍ່? ໂອ້ ປໍນ້ຳ ປໍໂຄກເນາະ. ໂອ້ ປໍໂຄກ ອອກໄປອັນນັ້ນໄດ້ບໍ່? ອອກໄປເມືອງພີນໄດ້ບໍ່ທາງນີ້? ໄດ້ເນາະ. ໂອ້ ໄປໃສ່ຫ້ວຍຫອຍບໍ່? ໄປຫ້ວຍຫອຍ ໄປເມືອງພີນໄດ້ທາງນີ້. ເມືອງພີນໄປຜ່ານທາງບ້ານຫຍັງກໍທີ່ມັນມີຂົວຫັກນະ ແມ່ນບໍ່? ອັນນັ້ນເຊແມ່ນບໍ່? ໂອ້ ໂຕນັ້ນມັນເປັນຜູ້ທີ່ຕັດໄຮ່ ຜູ້ທີ່ທາງນັ້ນ ທາງນີ້ຕັດໄຮ່ບໍ່ທາງນີ້? ມີແຫຼະ ກາຍເຊ ຄວາມເຊ. ໂອ້ ເຊຫຍັງ ເຊລະນອງນີ້ບໍ່? ໂອ້ ນີ້ທາງນີ້ໄປໄດ້ພີ່ນ້ອງເນາະ ທາງນີ້ເນາະ ໄປຮອດພຸ້ນແຫຼະ ເມືອງພີນພຸ້ນແຫຼະພີ່ນ້ອງເອີຍ. ເອົ້າ ໂອ້ ຄັກ ບັນຍາກາດບ້ານເພິ່ນ ເສຍຢ່າງດຽວບໍ່ເຫັນຜູ້ສາວເລີຍ ຈັກໄປໃສໝົດ. ໂອ້ ຫາຜູ້ສາວເບິດບ້ານ ຫາຜູ້ສາວໝົດບ້ານບໍ່ເຫັນ. ຜູ້ສາວເຮັດວຽກ ຜູ້ສາວເຮັດວຽກບໍ່? ຜູ້ສາວເຮັດວຽກຢູ່ໃສ? ຢູ່ສວນ. ຄ່ຳໆພຸ້ນບໍ່ເຂົາມານີ້? ຄ່ຳໆບໍ່ມາ? ຄ່ຳໆຈຶ່ງມາ. ໂອ້ ສະບາຍເນາະ ມີກອກຢູ່ເທິງເລີຍ. ເຮັດໄດ້ເນາະ ຜູ້ສາວແຫຼະເນາະ. ແມ່ ລູກເຈົ້າບໍ່? ແມ່ເຖົ້າ ບ້ານສວນແມ່ເຖົ້າເນາະ. ຄັນວ່າລູກສາວກໍຍັງບໍ່ທັນມີຜົວ ຮ້ອງແມ່ເຖົ້າເລີຍເນາະ. ຫາກໍມາແຕ່ເຮັດມັນບໍ່ແມ່ເຖົ້າ? ຫາມາແຕ່ສວນມັນເນາະ. ເຮັດມັນ ຢາງບົງບໍ່ໄດ້ເຮັດບໍ່? ເຮັດ ຢາງບົງກໍເຮັດ ມັນກໍເຮັດເນາະ. ໂອ້ ແລ້ວລະບໍ່ມັນນະ ຍັງບໍ່? ແລ້ວ ແລ້ວລະ. ໂອ້ ເປັນຈັ່ງໃດ ຜົນຜະລິດໄດ້ຫຼາຍຢູ່ບໍ່ປີນີ້? ຫຼາຍ ໄດ້ຫຼາຍບໍ່? ໄດ້ຮອດ 10 ລ້ານ 20 ຮອດ. ໂອ້ ດີໃຈນຳ ດີໃຈນຳ. ໄປເຮັດນຳກັນຈັກຄົນ? ລູກນະ ສາມສີ່ຄົນ. ໂອ້ ສາມສີ່ຄົນເນາະ. ໂອ້ ອັນນີ້ສະແດງວ່າຫາກັນມາແຕ່ເຮັດມັນໄດ໋ນີ້ເນາະ. ໂອ້ ໄປແຕ່ເຊົ້າແມ່ນບໍ່? ໄປກິນເຂົ້າພຸ້ນເລີຍ. ຂາຍແລ້ວກໍຕອນແລງກໍມາ. ນີ້ ອ້າວ ແມ່ເຖົ້າເພິ່ນບໍ່ຂີ້ຄຸຍພີ່ນ້ອງເອີຍ ແຕ່ລູກສາວເພິ່ນນັ້ນຕິຂີ້ອາຍອີ່ຫຼີເນາະ. ບໍ່ອອກມາເລີຍ. ອຸດສ່າອາບນ້ຳເນາະ. ຊື່ຫຍັງລູກສາວເຈົ້າ? ລີ. ຊື່ລີ. ອາເມາະລີເອີຍ ເບີຍເດີ ແລ້ວປອດຈະໄນວາຍເດີ. ຢອກ ຂອບໃຈເດີແມ່ເຖົ້າເດີ. ຢອກ ຢອກ ຢອກ. ເຮີມແລ້ວນະ ເຮີມແຍະເລີຍ. ນີ້ນ້ອງ ໂອ້ ນ້ອງສາວເພິ່ນກຳລັງຖາກຢາງໂບງພີ່ນ້ອງເນາະ. ເຂົາເຮັດບຸນຢາງໂບງນີ້ເນາະ. ເທດສະການຢາງໂບງພີ່ນ້ອງເນາະນີ້. ນ້ອງລີຫັ້ນແຫຼະນີ້. ໂອ້ ນ້ອງບໍ່ນີ້? ນ້ອງລີ. ນາງຫຍັງອັນນີ້? ນາງອີຫຍັງອັນນີ້? ນາງອີ. ນາງອີ. ໂອ້ ລີອີ. ນາງລີ ນາງອີ. ໂອ້ ອັນນີ້ຄືຊິແມ່ນພໍ່ເນາະນີ້ເນາະ. ພໍ່ເຖົ້າແລ້ວນີ້ເນາະ. ບັນຊວນພໍ່ເຖົ້າ. ໂອ້ ພໍ່ເຖົ້າຂ້ອຍບໍ່? ອ້າວ ພໍ່ເຖົ້າກໍພໍ່ເຖົ້າຊະ. ໂອ້ ມາເຮືອນລະຖາກຢາງໂບງອີກເນາະ. ໄປເຮັດມັນ. ຕອນເຊົ້າໄປເຮັດມັນ ມາເຮືອນ. ໂອ້ ຮັບຈ້າງຖາກເນາະ. ກໍຄືເຮົາຈະໄດ້ຟືນແມ່ນບໍ່ພໍ່ເຖົ້າ? ແຕ່ບໍ່ມີໃຜເອົາຟືນ. ໂອ້ ຟືນນີ້ຫຼາຍເນາະ ຟືນນີ້ເນາະ. ເຕັມໝົດເລີຍພີ່ນ້ອງເອີຍ ຟືນນີ້ພີ່ນ້ອງ. ນີ້ເຕັມທົ່ວບໍລິເວນນີ້ເລີຍ ຈົນຈັກຊິເອົາໄປໄວ້ທາງໃດເນາະ. ໂອ້ ທາງນັ້ນກໍຫຼາຍພີ່ນ້ອງເອີຍ ຫຼາຍໆ. ຍອມຮັບເຂົາເຈົ້າດຸ ເຂົາເຈົ້າໝັ່ນທາງນີ້ ຈົນຟືນກໍເຫຼືອ ເພາະວ່າເຮືອນມັນຕິດໆກັນຫຼາຍໂພດເນາະ ມັນຖີ່ໆ ມັນກໍເລີຍບໍ່ມີບ່ອນໄວ້ພີ່ນ້ອງ. ອ້າວ ຂອບໃຈເດີ. ໄປພີ່ນ້ອງ ນີ້ເບິ່ງເຂົາເຈົ້າຕາກຢາງໂບງນີ້ພີ່ນ້ອງ ຕາກເຕັມເລີຍບໍລິເວນນີ້ ຕາກຕາມທາງນີ້ລະ ມັນບໍ່ມີບ່ອນຕາກເດ້. ເພິ່ນຈະເອົາເປົາມາແລ້ວກໍຕາກຢາງໂບງເຕັມເລີຍແນວນີ້ເນາະ. ຄັກເອີຍ ນີ້ ອັນນີ້ກໍເລີ່ມມາແລ້ວພີ່ນ້ອງເນາະ ເລີ່ມມາແຕ່ໄຮ່ແຕ່ສວນລະເນາະ. ເອົ້າ ນີ້ແຫຼະຄືບັນຍາກາດພີ່ນ້ອງ ທີ່ພາມາທ່ຽວ ພາມາຊົມ ສຳຜັດບັນຍາກາດຍາມແລງໆ ທີ່ໝູ່ບ້ານລະເບົາໂຄກ ເປັນໝູ່ບ້ານຊົນເຜົ່າມັງກອງນີ້ເນາະ. ວິຖີຊີວິດຂອງເຂົາເຈົ້າຍາມແລງໃນຍາມນີ້ກໍຄືຈະພາກັນ ໂອ້ ລ້າງຖ້ວຍບໍ່ທາງນັ້ນ? ໂອ້ ລ້າງຖ້ວຍເນາະ. ພີ່ນ້ອງ ມ່ວນໆ ພີ່ນ້ອງເນາະ ມາເລາະບ້ານເພິ່ນນີ້ ອົບອຸ່ນເນາະ ເຫັນແຕ່ຄົນດຸ ເຫັນແຕ່ຄົນໝັ່ນ ເຫັນແຕ່ຄົນຍິ້ມແຍ້ມແຈ່ມໃສ. ໂອ້ ເຮືອນຫຼັງໃຫຍ່ກໍມີພີ່ນ້ອງເນາະ ເຮືອນຫຼັງບັກໃຫຍ່ໆເລີຍນີ້. ເຮືອນຫຼັງໃຫຍ່ໃນໝູ່ບ້ານເລີຍໄດ໋ນີ້ເນາະ ສອງຊັ້ນ. ຖືວ່າສະໄໝແຕ່ກ່ອນນີ້ ຖ້າເຮົາມາທຽບໃສ່ວ່າຊິໄດ້ເຮືອນຫຼັງໃຫຍ່ໆຄືຈັ່ງຊີ້ນີ້ ຕ້ອງເປັນມະຫາເສດຖີເດ້ພີ່ນ້ອງເນາະ. ເປັນຄົນດຸຄົນໝັ່ນ ເປັນຄົນມີຫົວຄິດປະດິດສ້າງເນາະ. ຖືວ່າບ້ານນີ້ເປັນບ້ານທີ່ພັດທະນາຫຼາຍ ພັດທະນາກ້າວກະໂດດຂັ້ນເລີຍບ້ານນີ້. ມີທັງໝົດ 120 ກວ່າຫຼັງຄາເຮືອນ ຫຼືວ່າ 120 ຫຼັງຄາ. ເອົ້າ ນີ້ແຫຼະທ່ານຜູ້ຊົມ ອັນນີ້ຄືຮູບພາບບັນຍາກາດວິຖີຊີວິດຍາມແລງໆ ທີ່ເກັບເອົາມາຝາກມາຕ້ອນທ່ານຜູ້ຊົມ. ນີ້ຄືບ້ານລະເບົາໂຄກ ເມືອງນອງ ແຂວງສະຫວັນນະເຂດ ເຊິ່ງເປັນໝູ່ບ້ານຊົນເຜົ່າມັງກອງເນາະ. ວິຖີຊີວິດຂອງເຂົາເຈົ້າຍາມນີ້ ຈະມີຢູ່ສອງຢ່າງໃຫ້ເຂົາເຈົ້າເຮັດ ນັ້ນກໍຄືປູກມັນ ແລ້ວກໍກົ່ນມັນເນາະ ເອົາໄປຂາຍ. ແລ້ວກໍອີກຢ່າງໜຶ່ງກໍຄືນີ້ ຢາງໂບງພີ່ນ້ອງເນາະ. ຢາງໂບງນີ້ທຸກຫຼັງຄາເຮືອນເລີຍ ຫຼືເຮົາເອີ້ນວ່າເທດສະການຂອງຢາງໂບງເລີຍກໍວ່າໄດ້ເນາະ. ໝູ່ບ້ານນີ້ເປັນໝູ່ບ້ານທີ່ຕັ້ງຢູ່ດິນພຽງ ແລະ ຈະບໍ່ມີຮົ້ວກັ້ນເຂດແດນ. ເປັນໝູ່ບ້ານທີ່ມີຄວາມດຸໝັ່ນຂະຫຍັນພຽນ. ແຕ່ລະຫຼັງຄາເຮືອນນີ້ຈະເປັນເຮືອນກໍ່ເຮືອນແປ້ນ ມີແຕ່ຫຼັງໃຫຍ່ໆ ຫຼັງໃຫຍ່ໆ ພີ່ນ້ອງເນາະ. ແລ້ວເຂົາເຈົ້າຄ້າ ເຂົາເຈົ້າຂາຍ ເຂົາເຈົ້າດຸ ເຂົາເຈົ້າໝັ່ນ ຈົນເຮັດໃຫ້ຊີວິດການເປັນຢູ່ຂອງເຂົາເຈົ້າແຖວນີ້ນີ້ດີຂຶ້ນຫຼາຍເນາະ. ແລ້ວກໍບໍ່ມີຄົກຕຳເຂົ້າຄືເມື່ອກ່ອນລະ ຈະມີແຕ່ໂຮງສີພີ່ນ້ອງເນາະ ມີໂຮງສີແບບເກົ່າ ແລ້ວກໍມີໄຟຟ້າເຂົ້າ ມີສັນຍານໂທລະສັບ ຖືວ່າສະດວກສະບາຍເນາະ. ແລະ ໃຜຢາກມາທ່ຽວມາຊົມເນາະ ຕ້ອງມີໄກນຳທ່ຽວ ຫຼືວ່າຕິດຕໍ່ທາງບ່າວຕຸກເນາະ ຫຼືວ່າບຸກຄົນທີ່ສາມາດເຂົ້າມາ ເດີນທາງເຂົ້າມາບ້ານນີ້ໄດ້ ເພາະວ່າໝູ່ບ້ານດັ່ງກ່າວນີ້ເປັນໝູ່ບ້ານໃນຊົນນະບົດ ທີ່ວ່າເຮົາບໍ່ໄດ້ຮັບຮອງເປັນແຫຼ່ງທ່ອງທ່ຽວ. ຖ້າໃນນາມແຫຼ່ງທ່ອງທ່ຽວ ນັກທ່ອງທ່ຽວສາມາດເດີນທາງເຂົ້າມາໄດ້ດ້ວຍຕົວເອງ, ແຕ່ວ່າໃນນາມໝູ່ບ້ານໃນຊົນນະບົດນີ້ ຕ້ອງໄດ້ຕິດຕໍ່ຫາໜ່ວຍງານທີ່ກ່ຽວຂ້ອງ ຫຼືວ່າຕິດຕໍ່ຫາບ່າວຕຸກເນາະ ຫຼືວ່າຄົນອື່ນໆທີ່ເຄີຍມາຖ່າຍຄລິບນັ້ນ ຈຶ່ງສາມາດເດີນທາງເຂົ້າມາເກັບເອົາຮູບພາບບັນຍາກາດຄືຈັ່ງຊີ້ໄດ້. ເພາະວ່າໄປໃສມາໃສ ເຮົາຕ້ອງມີ ເຂົາເອີ້ນວ່າເອກະສານໃນການເດີນທາງ ຫຼືວ່າໃບເຂົ້າໃບອອກ ຫຼືວ່າເຂົາເອີ້ນວ່າໃບຈິດສຳພັນໃນການເດີນທາງມາທ່ຽວມາຊົມ ເກັບເອົາຮູບພາບບັນຍາກາດແນວນີ້ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ໂອເຄທ່ານຜູ້ຊົມເນາະ, ສຳລັບຄລິບວິດີໂອນີ້ກໍບໍ່ມີຫຍັງຫຼາຍ. ພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ຂໍລາໄປກ່ອນ. ສະບາຍດີ.